ວັນທີ 2 ເມສາ 2025 ນີ້, ກອງທັບປະຊາຊົນລາວ ນຳພາໂດຍທ່ານພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດກະຊວງປ້ອງກັນປະເທດ, ຫົວໜ້າກອງເສນາ, ຜູ້ປະສານງານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ພ້ອມດ້ວຍຄະນະ ໄດ້ນຳພາກຳລັງເຂົ້າຊ່ວຍເຫຼືອຟື້ນຟູ ແລະ ປິ່ນປົວປະຊາຊົນຊາວມຽນມາ ຜູ້ທີ່ໄດ້ຮັບບາດເຈັບ ຈາກເຫດການແຜ່ນດິນໄຫວຢູ່ເມືອງເຈົາແຊ ແຂວງມອນດາເລ ປະເທດມຽນມາ. ພາຍຫຼັງລົງກວດກາ ແລະ ເກັບກຳຂໍ້ມູນຕົວຈິງກັບອົງການປົກຄອງເມືອງເຈົາແຊ, ຄະນະຊີ້ນຳພາກສະໜາມກອງທັບປະຊາຊົນລາວ ກໍໄດ້ວາງແຜນຮ່ວມກັບອົງການປົກຄອງເມືອງ, ໂດຍຈັດແບ່ງກຳລັງອອກເປັນສອງໜ່ວຍງານຄື ໜ່ວຍງານກອບກູ້ຊອກຄົ້ນ ແມ່ນໄດ້ນຳໃຊ້ກຳລັງຊ່າງແສງຈຳນວນ 13 ສະຫາຍ, ນຳໃຊ້ວັດຖຸອຸປະກອນທີ່ນຳມາ ຮ່ວມກັບໜ່ວຍກູ້ໄພຂອງສະຫະພາບມຽນມາເຂົ້າກອບກູ້ແກ້ໄຂຊາກຫັກພັງຢູ່ຫຼັງຄາຫ້ອງການປົກຄອງເມືອງ ເພື່ອກອບກູ້ເອົາວັດຖຸອຸປະກອນທີ່ຍັງຕົກຄ້າງຢູ່ພາຍໃນອາຄານຫຼັງດັ່ງກ່າວ. ໜ່ວຍແພດສຸກເສີນແມ່ນນຳໃຊ້ກຳລັງເສນາຮັກຈຳນວນ 11 ສະຫາຍ, ນຳໃຊ້ອຸປະກອນການແພດ, ຢາປົວພະຍາດ, ຮ່ວມກັບແພດໝໍຂອງເມືອງ ເຂົ້າປິ່ນປົວຜູ້ບາດເຈັບທີ່ນອນປິ່ນປົວຢູ່ໂຮງໝໍພາກສະໜາມ. ຜ່ານການຈັດຕັ້ງປະຕິບັດໜ້າທີ່ວຽກງານຮ່ວມກັນໃນການກອບກູ້ ແລະ ປິ່ນປົວຜູ້ບາດເຈັບຂອງກຳລັງກອງທັບປະຊາຊົນລາວ ກັບພາກສ່ວນທີ່ກ່ຽວຂ້ອງຂອງສະຫະພາບມຽນມາ ໃນໄລຍະ 1 ວັນ ເຫັນວ່າໄດ້ຮັບໝາກຜົນດີ ແລະ ມີຄວາມປອດໄພ 100%. ພ້ອມນັ້ນ, ທ່ານພັນເອກ ປາດຖະໜາ ບຸດຕິຈັກ ພ້ອມຄະນະ ຍັງໄດ້ນຳເອົາເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ໄປມອບໃຫ້ປະຊາຊົນທີ່ນອນປິ່ນປົວຢູ່ໂຮງໝໍຈຳນວນໜຶ່ງຕື່ມອີກ ເພື່ອຊ່ວຍເຫຼືອບັນເທົາທຸກໃຫ້ຜູ້ທີ່ໄດ້ຮັບຜົນກະທົບຈາກເຫດການດັ່ງກ່າວ ໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້.